ບົດທີ 5 ເປົ້າໝາຍ. ໃນແຜນການຕະຫຼາດ, ຄວາມໝາຍຂອງເປົ້າໝາຍສ່ວນຫຼາຍແມ່ນຕ້ອງເບິ່ງການເພີ່ມຂຶ້ນຂອງການຂາຍ, ການກຳນົດຂຶ້ນນະໂຍບາຍຂອງຜະລິດຕະພັນ ຫຼື ລາຄາ, ການປັບປຸງແກ້ໄຂວິທີການຈັດຈຳໜ່າຍ ຫຼື ການສື່ສານທີ່ດີຂຶ້ນ. ໃນການຕະຫຼາດດິຈິຕອນ, ການຕັ້ງເປົ້າໝາຍແມ່ນກ່ຽວກັບການເພີ່ມການເຂົ້າເບິ່ງ, ການເພີ່ມການປ່ຽນແປງ ແລະ ການສ້າງຄວາມຈົງຮັກພັກດີຂອງລູກຄ້າ. ເພື່ອກຳນົດຈຸດປະສົງຂອງເຈົ້າ, ເຮົາສາມາດນຳໃຊ້ວິທີການ SMART S Specific ເປົ້າໝາຍຕ້ອງເຂົ້າໃຈງ່າຍ ແລະ ຊັດເຈນດີ, ມີຈຸດສະເພາະທີ່ຊັດເຈນ. M Measurable ມັນຕ້ອງວັດຜົນໄດ້ທັງປະລິມານ ແລະ ຄຸນນະພາບ. ດັ່ງນັ້ນຈຶ່ງຕ້ອງມີຂອບເຂດມູນຄ່າທີ່ເປັນຄວາມສຳຄັນທັງໝົດຂອງຈຸດໝາຍປາຍທາງ. A Achievable ມີຄວາມທະເຍີທະຍານທີ່ພຽງພໍ, ຕ້ອງໝັ້ນຄົງ ແລະ ສາມາດບັນລຸໄດ້ ເພື່ອບໍ່ໃຫ້ຜູ້ຮ່ວມງານທ້ອດຖອຍໃຈ. R Realistic ຖ້າວ່າມັນເປັນໄປໄດ້, ມັນຄົງຈະມີຄວາມເປັນໄປໄດ້ຕໍ່ໄປ. ມັນເປັນວິທີດຽວທີ່ຈະເຮັດໃຫ້ເພື່ອນຮ່ວມງານທັງໝົດມີແຮງຜັກດັນ. T Time-bound ເປົ້າໝາຍຕ້ອງກຳນົດໄລຍະເວລາ ຫຼື deadline ແລະ ອາດຈະມີຈຸດເວລາທີ່ສຳຄັນທີ່ຖືກກຳນົດໄວ້ໃນເວລາທີ່ຊັດເຈນ ແລະ ແນ່ນອນ. ຕົວຢ່າງຈຸດປະສົງ SMART ສຳລັບບໍລິສັດຊີຟ້າທີ່ຜະລິດຄີອອດແບບໂຕ້ຕອບ. ໃນການສ້າງລີດ 1000 ລາຍການສຳລັບແທັບເລັດແບບໃໝ່, ພວກເຮົາສາມາດສະເໜີຊຸດປຶ້ມຂາວສາມຊຸດ, ຫຼັງຈາກນັ້ນຂຽນ 10 ບົດຄວາມເພື່ອໂປຣໂມດສິນຄ້າ. ໃນຂະນະດຽວກັນ, ພວກເຮົາສາມາດວາງແຜນການໂຄສະນາທາງເຟສບຸກ ເພື່ອໂປຣໂມດຊຸດໜັງສືສາມຊຸດໃຫ້ກັບກຸ່ມເປົ້າໝາຍທີ່ໃກ້ຄຽງກັບລູກຄ້າປັດຈຸບັນ. ນັ້ນແມ່ນເພື່ອສ້າງອັດຕາການແລກປ່ຽນ MQL 30% ຂອງລູກຄ້າເປົ້າໝາຍຂອງເຮົາ. ພວກເຮົາຈະຈັດຊຸດການສຳມະນາຜ່ານເວັບສາມຊຸດໃນຫົວຂໍ້ທີ່ສຳຄັນ. ລູກຄ້າເປົ້າໝາຍທີ່ຜ່ານມາຮັບຮອງການຕະຫຼາດ MQL ຄືຜູ້ທີ່ມີແນວໂນ້ມທີ່ສະແດງຄວາມສົນໃຈໃນສິ່ງທີ່ແບຣນສິນຄ້າມີໃຫ້ຫຼັງຈາກການດຳເນີນການຕະຫຼາດ ຫຼື ຜູ້ທີ່ມີແນວໂນ້ມທີ່ຈະກາຍເປັນລູກຄ້າຂອງເຮົາຫຼາຍກວ່າຜູ້ທີ່ມີໂອກາດຈະກາຍເປັນລູກຄ້າຂອງຄົນອື່ນ.